ເດີທຸກຄົນ ມື້ນີ້ຈະມາແຈ້ງງານລາຍວັນອີກແລ້ວ. ມື້ນີ້ມີງານເຂົ້າມາຢູ່ເຈັດງານເນາະ. ງານທີໜຶ່ງເປັນງານແມ່ບ້ານພີ່ລ້ຽງນ້ອງ ໄປເຊົ້າເຢັນກັບ. ເງິນເດືອນເລີ່ມຕົ້ນຢູ່ທີ່ 15,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຍານນາວາເນາະ. ມີນາຍຈ້າງຢູ່ສີ່ຄົນ, ບໍ່ມີສັດລ້ຽງເດີ. ເຂົ້າງານ 8 ໂມງ 00 ເລີກງານ 17 ໂມງ 00 ນາທີ. ເຮັດໜ້າທີ່ເບິ່ງນ້ອງສອງຄົນ ອາຍຸ 3 ປີ 8 ເດືອນ ແລະ ນ້ອງ 1 ເດືອນເນາະ. ເວລາທຳຄວາມສະອາດ ແຕ່ວ່າເຮົາຕ້ອງທຳຄວາມສະອາດບ້ານເປັນຫຼັກ. ກິນຢູ່ຟຣີ ມີທິບ ບໍ່ແມ່ນເນາະ ເພິ່ນມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນຈະໄດ້ໂອທີ. ສ່ວນໜ້າງານທີສອງກໍຈະເປັນງານພີ່ລ້ຽງນ້ອງ ໄປເຊົ້າເຢັນກັບອີກ ເງິນເດືອນ 16,000 ເຖິງ 18,000. ໝ່ອງເຮັດງານນີ້ແມ່ນຢູ່ສວນລຸມພິນີເນາະ. ມີນາຍຈ້າງສີ່ຄົນ ບໍ່ມີສັດລ້ຽງ. ເຂົ້າງານ 8 ໂມງ 00 ເລີກງານ 18 ໂມງ 00 ນາທີ. ອັນນີ້ເຮັດໜ້າທີ່ເບິ່ງນ້ອງແລກເກີດ ດູແລທຸກຢ່າງໃນສ່ວນຂອງນ້ອງເນາະ. ມີວັນຢຸດໃຫ້ 4 ວັນ ຖ້າບໍ່ຢຸດຈະໄດ້ໂອທີວັນລະ 800. ສ່ວນງານທີສາມກໍຈະເປັນພີ່ລ້ຽງນ້ອງ ກິນຢູ່ປະຈຳກັບນາຍຈ້າງ. ອັນນີ້ໝ່ອງເຮັດງານນີ້ແມ່ນຢູ່ຄອງສານ. ມີນາຍຈ້າງຫ້າຄົນເນາະ ຕ້ອງການອາຍຸບໍ່ເກີນ 35 ປີ. ຂໍຄົນເວົ້າ ອ່ານ ຂຽນພາສາໄທໄດ້. ໄປດູແລນ້ອງແລກເກີດເນາະ ດູແລທຸກຢ່າງທີ່ກ່ຽວກັບນ້ອງ ແລ້ວກໍຕ້ອງນອນກັບນ້ອງ. ສ່ວນໜ້າງານທີສີ່ຈະເປັນແມ່ບ້ານແມ່ຄົວເນາະ ເງິນເດືອນ 15,000. ໝ່ອງເຮັດງານນີ້ແມ່ນຢູ່ຕະລິ່ງຊັນ. ມີນາຍຈ້າງຢູ່ສີ່ຄົນ ບໍ່ມີສັດລ້ຽງ. ໜ້າທີ່ກໍຄືທຳຄວາມສະອາດ ແລ້ວກໍຕ້ອງເຮັດກັບເຂົ້າໄດ້ເນາະ. ສ່ວນງານທີຫ້າຈະເປັນງານແມ່ບ້ານ ອັນນີ້ເງິນເດືອນເລີ່ມຕົ້ນຢູ່ທີ່ 12,000 ບາດ. ໝ່ອງເຮັດງານນີ້ແມ່ນຢູ່ຈັງຫວັດລະຍອງ. ມີນາຍຈ້າງຢູ່ສອງຄົນ ບໍ່ມີສັດລ້ຽງ. ຂໍຄົນທີ່ຊັກຜ້າ ລີດຜ້າເປັນ ຢູ່ປະຈຳກັບນາຍຈ້າງເລີຍເນາະ. ເດືອນໜຶ່ງມີວັນຢຸດໃຫ້ 4 ວັນ ບໍ່ຢຸດແມ່ນຈະໄດ້ໂອທີວັນລະ 500. ສ່ວນໜ້າງານທີຫົກຈະຕ້ອງການດູແລຜູ້ສູງອາຍຸເນາະ ເງິນເດືອນ 17,000 ເຖິງ 18,000. ໝ່ອງເຮັດງານນີ້ແມ່ນຢູ່ຊົນບູລີ. ມີນາຍຈ້າງຢູ່ສາມຄົນ ບໍ່ມີສັດລ້ຽງ. ຂໍຄົນທີ່ໄປຢູ່ຊົນບູລີກັບນາຍຈ້າງໄດ້. ຜູ້ສູງອາຍຸ ອາຍຸ 78 ປີ ເປັນໂລກໄຕ ຕ້ອງພາເພິ່ນໄປໂຮງພະຍາບານເນາະ ແລ້ວກໍດູແລທຸກຢ່າງທີ່ກ່ຽວກັບເພິ່ນ ແລ້ວກໍນອນກັບເພິ່ນ. ສ່ວນງານສຸດທ້າຍກໍຄືຕ້ອງການພະນັກງານໄລຟ໌ສົດ ເງິນເດືອນ 12,000. ໝ່ອງເຮັດງານນີ້ແມ່ນຢູ່ນົນທະບູລີ ເພາະວ່າທີ່ບ້ານນາຍຈ້າງຂາຍຂອງອອນລາຍເນາະ ຕ້ອງການຄົນທີ່ອ່ານຂຽນພາສາໄທໄດ້ ແລະ ມັກຄົນທີ່ເວົ້າເປັນເນາະ. ໜ້າທີ່ເຮົາ ໜ້າທີ່ຫຼັກກໍຄືແພັກຂອງສົ່ງລູກຄ້າ. ມີທີ່ພັກໃຫ້ກິນຢູ່ກັບນາຍຈ້າງເນາະ. ອັນນີ້ຄືເງິນເດືອນໄປເລີ່ມຕົ້ນ 12,000 ແຕ່ຖ້າເປັນງານແລ້ວນາຍຈ້າງຈະຂຶ້ນເງິນເດືອນໃຫ້ເດີ. ຖ້າຫາກໃຜທີ່ສົນໃຈກໍຢ່າລືມເຂົ້າມາກອກໃບສະໝັກໄດ້ເດີ ຢູ່ທີ່ຈະລັນຊອຍ 82 ເດີ. ສຳລັບມື້ນີ້ຈະລາໄປກ່ອນເດີ ສະບາຍດີ.